ສະຫວັດດີ, ຄລິບນີ້ເຮົາຈະມາສ້າງຮູບກາຕູນເນາະ, ກາຕູນຈາກຮູບຖ່າຍ ຫຼືວ່າເຮົາຈະເອົາຮູບຖ່າຍໄປສ້າງເປັນສະຕິກເກີຫຍັງຕ່າງໆ ເຊິ່ງກຳລັງເປັນກະແສ, ກຳລັງເປັນທີ່ນິຍົມໜັກຕອນນີ້ເນາະ ໃນທາງໂຊຊຽວມີເດຍ, ບໍ່ວ່າຈະເປັນໃນທາງຕິກຕັອກ ຫຼືວ່າເຟສບຸກຫຍັງຕ່າງໆ. ເຊິ່ງມັນມີວິທີສ້າງແບບໃດ ເຮົາໄປເບິ່ງນຳກັນເລີຍ. ເຊິ່ງເຮົາຈະໃຊ້ແຊັດຈີພີທີໃນການສ້າງ. ກ່ອນອື່ນໃຫ້ທຸກຄົນເຂົ້າມາທີ່ໃນກູເກີນ ແລ້ວພິມຄຳວ່າແຊັດຈີພີທີ. ຫຼັງຈາກນັ້ນທຸກຄົນເລືອກໄປທີ່ chatgpt.com ບ່ອນນີ້. ໂອເຄ, ຫຼັງຈາກທີ່ເຂົ້າມາໃນແຊັດຈີພີທີ ໃຫ້ທຸກຄົນກົດໄປທີ່ເຄື່ອງໝາຍບວກບ່ອນນີ້ເນາະ ເພື່ອທຳການເພີ່ມຮູບພາບ, ຮູບພາບທີ່ເຮົາຕ້ອງການເຈນອອກເປັນຮູບກາຕູນ ຫຼືວ່າເປັນແອນິເມດຫຍັງຕ່າງໆ. ຫຼັງຈາກທີ່ທຸກຄົນເພີ່ມຮູບພາບເຂົ້າມາແລ້ວ ກໍໃຫ້ທຸກຄົນໃສ່ຄຳສັ່ງລົງໄປບ່ອນນີ້. ຕົວຢ່າງຂ້ອຍໃສ່ເປັນ ຊ່ວຍສ້າງຮູບນີ້ໃຫ້ເປັນຮູບກາຕູນ ລັກສະນະແບບນີ້ເນາະ. ຂ້ອຍຂຽນເປັນພາສາໄທເບິ່ງກ່ອນ, ຈັກໜ່ອຍເຮົາກໍຊິລອງເປັນພາສາລາວເນາະ. ໂອເຄ, ຈາກນັ້ນເອໄອເຂົາເຈົ້າກໍຊິສ້າງຮູບພາບງາມໆແບບນີ້ໃຫ້ເລີຍເນາະ ເປັນຮູບກາຕູນ. ຕໍ່ໄປເຮົາກໍຈະໄປລອງເປັນພາສາລາວເບິ່ງເນາະ, ກໍຄືເຮົາໄປເພີ່ມຮູບພາບຄືເກົ່າ. ຕົວຢ່າງຂ້ອຍຈະເອົາຮູບນີ້ເນາະ, ຮູບນີ້. ຈາກນັ້ນເຮົາກໍໃສ່ຄຳສັ່ງບ່ອນນີ້ເນາະ, ເຮົາຈະໃສ່ເປັນພາສາລາວເດີ້ບັດນີ້. ຂ້ອຍໃສ່ເປັນ ຊ່ວຍສ້າງຮູບນີ້ໃຫ້ເປັນຮູບລາຍເສັ້ນ, ໃຫ້ເປັນຮູບລາຍເສັ້ນ. ລາຍເສັ້ນກໍຄືເປັນຮູບອິລລັສເຕຣເຕີທີ່ເປັນກາຕູນນັ້ນແຫຼະ. ລາຍເສັ້ນກາຕູນ, ກາຕູນກິບລີ, ກິບລີ. ລາຍເສັ້ນກາຕູນກິບລີໃຫ້ແດ່ ປະມານນີ້. ລອງເບິ່ງເນາະວ່າພາສາລາວຈະໄດ້ບໍ່. ຫຼັງຈາກທີ່ເຮົາໃສ່ຄຳສັ່ງແລ້ວກໍຮູບແລ້ວ ເຮົາກໍກົດອັບໂຫຼດໄປເນາະ, ກົດຄຳສັ່ງໄປ, ມັນກໍຈະທຳການປະມວນຜົນຢູ່ລຸ່ມນີ້. ຊ່ວຍສ້າງຮູບນີ້ໃຫ້ເປັນຮູບລາຍເສັ້ນກາຕູນກິບລີໃຫ້ແດ່ ປະມານນີ້. ໂອເຄ, ນັ້ນເຮົາກໍລໍຖ້າຈັກໜ້ອຍໜຶ່ງ. ໂອເຄ, ຕອນນີ້ມັນກໍສ້າງຮູບພາບໃຫ້ເຮົາແລ້ວເນາະ. ສະແດງວ່າພາສາລາວມັນກໍໃຊ້ໄດ້ຄືກັນເນາະ, ໃຊ້ພາສາລາວກໍໄດ້, ໃຊ້ເປັນພາສາໄທກໍໄດ້. ເຊິ່ງຮູບຈະງາມຫຼືບໍ່ງາມ ມັນກໍຂຶ້ນກັບຄຳສັ່ງທີ່ເຮົາພິມລົງໄປແດ່ເນາະ. ຖ້າຜູ້ໃດໃສ່ລາຍລະອຽດຫຍັງຕ່າງໆ ມັນກໍສາມາດເຈນໄດ້ອັນສົມຈິງກວ່ານີ້ວ່າຊັ້ນຊະ. ຜູ້ໃດຢາກດາວໂຫຼດກໍກົດດາວໂຫຼດໄດ້ເລີຍເນາະ, ດາວໂຫຼດໄດ້, ດາວໂຫຼດໄວ້ຢູ່ໃນຄອມ ຫຼືຢູ່ໃນໂທລະສັບ. ໂອເຄ, ເຮົາຈະສ້າງອີກຮູບໜຶ່ງເນາະ, ກໍຄືຮູບຜູ້ຊາຍຕົວນີ້. ໂອເຄ, ຫຼັງຈາກທີ່ເຮົາອັບໂຫຼດຮູບມາແລ້ວ ເຮົາກໍໃສ່ຄຳສັ່ງລົງໄປເລີຍ. ຊ່ວຍສ້າງຮູບນີ້ໃຫ້ເປັນຮູບກາຕູນກິບລີ ປະມານນີ້. ຈາກນັ້ນມັນກໍຈະເຈນໃຫ້ນະ. ເຊິ່ງໃນແຊັດຈີພີທີສາມາດເຈນໄດ້ມື້ໜຶ່ງສາມພາບເນາະ, ສາມພາບ. ເພາະວ່າເຮົາໃຊ້ຕົວຟຣີວ່າຊັ້ນຊະ, ຖ້າວ່າເຮົາໃຊ້ຕົວເສຍເງິນ ເຮົາກໍອາດຈະເຈນໄດ້ຫຼາຍກວ່ານີ້, ເຈນໄດ້ຫຼາຍກວ່ານີ້. ອັນຕົວຢ່າງເຮົາຈະສ້າງສະຕິກເກີເບິ່ງ ກໍຄືຊ່ວຍສ້າງສະຕິກເກີຈາກຂໍ້ຄວາມເຫຼົ່ານີ້ໃນສະໄຕແອນິເມດທີ່ສະແດງອາລົມຕາມຂໍ້ຄວາມ ນີ້ ປະມານນີ້ ປະມານນີ້. ເຊິ່ງຂ້ອຍຢາກໃຫ້ມັນເຈນປະມານສາມພາບເນາະ, ແຕ່ວ່າມັນຊິໄດ້ບໍ່ ເພາະວ່າເຮົາເຈນໄປແລ້ວເມື່ອກີ້ນີ້ປະມານສອງຮູບ, ເຊິ່ງມື້ໜຶ່ງມັນໄດ້ແຕ່ສາມຮູບ, ມັນກໍຈະເຈນໃຫ້ເຮົາປະມານໜຶ່ງພາບເນາະ. ມັນຈະເຈນລັກສະນະເປັນສະຕິກເກີໃຫ້ເຮົາແບບນີ້ເນາະ ຈາກຮູບພາບຂັ້ນເທິງທີ່ເຮົາໃສ່ໄປເມື່ອກີ້ນີ້ເນາະ, ກໍຄືຂອງມິສເຕີບິນຕົວນີ້. ແລ້ວເຮົາກໍສາມາດດາວໂຫຼດຕົວນີ້ ແລ້ວກໍໄປໃສ່ໃນທາງວອດແອັບຫຍັງຕ່າງໆໄດ້ເນາະ. ໂອເຄ, ກໍຈະປະມານນີ້ນະ, ວິທີການສ້າງຮູບກາຕູນຈາກຮູບພາບຂອງເຮົາ ຫຼືວ່າວິທີການສ້າງສະຕິກເກີຈາກຮູບພາບຂອງເຮົາ. ຫວັງວ່າຄລິບນີ້ຈະເປັນປະໂຫຍດຕໍ່ຫຼາຍໆທ່ານທີ່ກຳລັງຊອກວິທີ ຫຼືວ່າກຳລັງຫາວິທີໃນການເຮັດພາບງາມໆແບບນີ້ຢູ່, ກໍລອງໄປໃຊ້ໄດ້ເນາະ, ເຊິ່ງມັນສາມາດໃຊ້ໄດ້ທັງຄອມພິວເຕີ ແລ້ວກໍທາງໂທລະສັບ. ຂໍຂອບໃຈທຸກຄົນທີ່ເຂົ້າມາຮັບຊົມ ແລະ ສະແດງຄວາມຄິດເຫັນ.